ໂອ້ຍ. ຕໍ່ມາ ມີຫຍັງໜຶ່ງທີ່ຂອບຄຸນພະເຈົ້າສຳລັບທີ່ພະເຈົ້າໃຫ້ມີຊີວິດ ແລະ ລົມຫາຍໃຈເພື່ອອີກນະມັດສະການມື້ສິບນີ້ ຢູ່ທັກທາຍພີ່ນ້ອງປະລຸນກົນ ພີ່ນ້ອງສະບາຍເດີ. ພະເຈົ້າທີ່ພະເຈົ້າໃຫ້ມີຊີວິດ ແລະ ເຮັດວຽກໃນມື້ສິບນີ້ ເພື່ອນະມັດສະການພະເຈົ້າໃນຄອບຄົວ ແລະ ເພື່ອມາທີ່ຖວາຍກຽດໃຫ້ພະເຈົ້າອີກ ຈະເປັນທ່າທີ່ ແລະ ຮ້ອງເພງສັນລະເສີນພະເຈົ້າ ຊຸມນຸມດ້ວຍເພງສັນລະເສີນ ອັນທີ່ສັນເສີນພະເຈົ້າ ເພງສັນເສີນພະເຈົ້າເຖີດ. ເຈົ້າຜູ້ຊົງສ້າງຟ້າສ້າງດິນ ແຜ່ນດິນໂລກ ພະເຈົ້າ. ລູກຂອບຄຸນພະອົງ ຂອບພະຄຸນພະອົງສຳລັບໃນທຸກສິ່ງ ພະເຈົ້າ ໃນຊີວິດຂອງຂ້າພະເຈົ້າ ທີ່ພະເຈົ້າຊົງນຳພາໃນການເດີນເລື່ອງທຳງານ ໃນການຮັບໃຊ້ພະອົງ ພະເຈົ້າ ໃນມື້ນີ້ວັນໃດ ໃນວັນອາທິດວັນໃດ ພະເຈົ້າ. ຂໍໃຫ້ມີສະຕິປັນຍາໃນການຮັບໃຊ້ພະອົງ ມີສະຕິປັນຍາໃນການດຳເນີນຊີວິດກັບພະອົງ ພະເຈົ້າ. ໃນເວລານີ້ ພະເຈົ້າ ຂໍນະມັດສະການພະອົງ ພະເຈົ້າ. ຂໍອົງພະວິນຍານບໍລິສຸດຂອງພະອົງຊວມທັບຊີວິດ ຊວມທັບທຸກຄົນ ພະເຈົ້າ ແລະ ເຕີມເຕັມ ພະເຈົ້າ ເສີມກຳລັງ ບ່ອນທີ່ອ່ອນແອ ພະເຈົ້າ ບ່ອນທີ່ເມື່ອຍ ພະເຈົ້າ ໃຫ້ເຮົາໄດ້ຮັບກຳລັງທີ່ເກີດຈາກພະອົງ ພະເຈົ້າ ນຳພາຄົນດ້ວຍພະອົງ ພະເຈົ້າ. ເຈົ້າ ຂໍອະທິຖານເພື່ອສຳລັບໃນການລາຍການຕົວຢ່າງ ພະເຈົ້າ ໃນການຈະແບ່ງປັນ ໃນການຈະນະມັດສະການພະອົງຕົວຢ່າງ ພະເຈົ້າ. ຂໍອົງພະວິນຍານບໍລິສຸດເປັນຄົນທີ່ນຳພາຊີວິດຂອງຂ້າພະເຈົ້າ ທີ່ຂ້ອຍຈະແກ່ທຸກສິ່ງທຸກຢ່າງ ຂອງເມືອງທີ່ຖວາຍກຽດແດ່ພະອົງ ພະເຈົ້າ. ພະເຈົ້າ ຂໍພະວິນຍານ ຄືຂໍມອບການນະມັດສະການເປັນຂອງພະອົງ ພະເຈົ້າ. ຂໍຄວາມເຊື່ອໃນພະນາມອັນສັກສິດ ຄືພະນາມພະເຢຊູຄຣິດເຈົ້າ. ເອແມນ. ເປັນຕາເຕີມພະເຢຊູຄຣິດເຈົ້າ. ຂອບຄຸນພະເຈົ້າສຳລັບການນະມັດສະການ. ແລະ ລາໂຊກາດຕົວຢ່າງທີ່ນະມັດສະການທີ່ຈະ